ສະບາຍດີທຸກຄົນ, ມື້ນີ້ເຂົ້າສູ່ຊ່ອງວິໄລສະຕູດິໂອເນາະ. ມື້ນີ້ກໍອອກນາ ມາອອກຫົດສວນ ຫົດໝາກພິກ ແລະກໍຫົດຜັກນຳເນາະ. ດຽວເຮົາມາອອກນາກັນເລີຍເນາະ, ໄປຕິດຕາມບັນຍາກາດກັນເລີຍເນາະ. ທາງຍ່າງອອກນາພໍ່ແມ່ພີ່ນ້ອງ ກໍປະມານນີ້ແຫຼະເນາະ. ກຳລັງຕອນເຊົ້າຕອນນີ້ ແດດພວມອອກເນາະ ແລ້ວກໍຄ່ອຍຍ່າງ ທາງຍ່າງອອກນາເນາະພີ່ນ້ອງ, ອອກນາອອກສວນເນາະ. ບັນຍາກາດຊິສວຍໆຈັກໜ່ອຍເນາະ. ມື້ນີ້ແດດຍັງອ່ອນ. ຖ້າແດດແກ່ກໍຄືຊິແດດແຮງເນາະ. ບັນຍາກາດແລ້ວພີ່ນ້ອງ, ໃກ້ຊິຮອດນາແລ້ວ. ຢູ່ໄຮ່ນາຄືເກົ່າເນາະ, ໃກ້ຊິຮອດນາແລ້ວ. ບັນຍາກາດຢູ່ໄຮ່ນາເນາະ. ມາ ມາ ພີ່ນ້ອງ ອອກນານຳກັນ. ບັນຍາກາດຢູ່ໄຮ່ຢູ່ນາ ແດດສວຍໆ ອອກຫົດສວນນຳກັນພີ່ນ້ອງ. ແດດຢູ່ໄຮ່ຢູ່ນາ ກໍສ່ຳນີ້ແຫຼະເນາະ. ແດດສວຍໆ ຕາເວັນກຳລັງອອກ. ມາເບິ່ງ ໃກ້ຊິຮອດສວນແລ້ວເນາະ, ມາເບິ່ງ. ນີ້ສວນເຂົາເຈົ້າ ງາມໆ ສວນເຂົາເຈົ້າເນາະ. ສວນເຂົາເຈົ້າງາມອີ່ຫຼີເນາະ. ນີ້ສວນເຂົາເຈົ້າ, ດຽວມາເບິ່ງສວນເຈົ້າຂອງເນາະ. ໃກ້ແລ້ວ ໃກ້ແລ້ວ, ບັນຍາກາດຢູ່ໄຮ່ຢູ່ນາ. ນີ້ມາຮອດສວນເຈົ້າຂອງແລ້ວພີ່ນ້ອງ. ໝາກພິກດໍເນາະພີ່ນ້ອງ, ກຳລັງອອກໝາກແລ້ວ. ໝາກພິກດໍກຳລັງອອກໝາກແລ້ວເນາະ. ປູກເອງເນາະ. ໄດ້ຊ່ຳນີ້ກໍດີໃຈແລ້ວເນາະພີ່ນ້ອງ, ປູກເອງອີ່ຫຍັງເອງເນາະ, ຂຸດຂຸມເອງ. ປະມານເດືອນອີ່ຫຍັງວະ ເດືອນທັນວາມັ້ງ ຫຼືວ່າປະມານເດືອນທັນວານັ້ນແຫຼະ ປູກ ຕອນປູກຕອນນັ້ນພີ່ນ້ອງ. ມາເບິ່ງໝາກຂອງໝາກພິກກັນເລີຍເນາະ. ນີ້ງາມໆເລີຍພີ່ນ້ອງ, ກຳລັງອອກໝາກດົກໆເລີຍເນາະ. ນີ້ພີ່ນ້ອງ, ກຳລັງອອກໝາກ ແຕ່ວ່າໝາກມັນຍັງອ່ອນ. ນີ້ດົກໆເລີຍພີ່ນ້ອງ, ນີ້ເຫັນບໍ່ພີ່ນ້ອງ? ດົກໆໂລດນີ້. ນີ້ຕົ້ນຕົວນີ້ກັນນີ້ພີ່ນ້ອງ, ຕົ້ນຕົວນີ້ກັນນີ້ ໝາກມັນງາມໆເລີຍພີ່ນ້ອງ. ປູກຫາກໍໄດ້ 3 ເດືອນນີ້ມັ້ງ ອອກແລ້ວໝາກພິກດໍ. ນີ້ງາມໆເລີຍພີ່ນ້ອງ, ງາມໆ. ນີ້ຕົ້ນຕົວນີ້ກໍດົກໆເລີຍເນາະ. ນີ້ ເຫັນບໍ່ພີ່ນ້ອງ? ງາມໆເລີຍນີ້ ອອກດົກອອກໝາກແລ້ວນີ້. ຕົ້ນໂຕນີ້ກໍຄືກັນພີ່ນ້ອງ ນີ້ ເຫັນບໍ່ ນີ້ ນີ້ ດົກປະມານໜຶ່ງເນາະ ນີ້ ເອີ ພີ່ນ້ອງ ເຫັນບໍ່ ນີ້ ນີ້ ຕົ້ນໂຕນີ້ກໍດົກ ດົກຢູ່ນີ້ ນີ້ ນີ້ ແຕ່ວ່າມັນຍັງອ່ອນຢູ່ພີ່ນ້ອງ ຖ້າໃຫ້ມັນແກ່ກ່ອນຈຶ່ງຄ່ອຍປິດໄປກິນເນາະ ຖ້າມັນແກ່ກ່ອນ. ບັນຍາກາດຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງ ເບິ່ງ ປູກເອງເດ້ພີ່ນ້ອງ ພິກນີ້ ເບິ່ງບັນຍາກາດງາມໆເລີຍເນາະ ງາມໆເລີຍ ເບິ່ງ ໝາກມັນດົກ ກໍດົກພໍສົມຄວນເນາະພີ່ນ້ອງ ນີ້ ໝາກມັນ ນີ້ ໝາກແລ້ວພີ່ນ້ອງ ແຕ່ວ່າຍັງອ່ອນເນາະ ຍັງອ່ອນຢູ່ ນີ້ພີ່ນ້ອງ. ມື້ນີ້ມາເບິ່ງຜັກບົວກັນເລີຍເນາະ ບົວເຮົາປູກກັນແລ້ວເນາະ ນີ້ ແຕ່ວ່າເດັດແລ້ວພີ່ນ້ອງ ເດັດແລ້ວນີ້ ນີ້ປະມານນີ້ເນາະ ຜັກບົວເຮົາ ກໍພໍໄດ້ແຈ່ວຢູ່ເນາະ ພໍໄດ້ໃສ່ແຈ່ວຢູ່ ພໍໄດ້ໃສ່ເຄື່ອງກິນຢູ່ ພໍໄດ້ໃສ່ອາຫານຢູ່ ບົວກໍຊ່ຳນີ້ແຫຼະເນາະ ມັນເຫິງແລ້ວ ແດດມັນຮ້ອນ ຊ່ຳນີ້ແຫຼະເນາະ ນີ້ ປະມານນີ້ພີ່ນ້ອງ ມາເບິ່ງເນາະ ມາເບິ່ງໝາກພິກກັນຕໍ່ເລີຍເນາະ ພິກກັນຕໍ່ເລີຍນີ້ ນີ້ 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 ປະມານນີ້ເນາະ ນີ້ ຫົດໝາກພິກນຳກັນພີ່ນ້ອງ ຫົດພິກ ຫົດໝາກພິກນຳກັນ ຫົດໝາກພິກ. ກໍຊິປະມານນີ້ແຫຼະເນາະ ຫົດໝາກພິກນຳກັນເນາະພີ່ນ້ອງ. ຄັນເບິ່ງຄລິບນີ້ແລ້ວແລ້ວກໍຢ່າລືມພີ່ນ້ອງ ຝາກກົດໄລ ຝາກກົດຕິດຕາມນຳແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ມາຫົດໝາກພິກນຳກັນເລີຍເນາະພີ່ນ້ອງ. ໂຕງາມໂຕບໍ່ງາມແຫຼະເນາະ ໝາກພິກ ແລ້ວແຕ່ຄຸນມັນພຽງພໍເນາະ ຖ້າບໍ່ພຽງພໍກໍບໍ່ງາມປານໃດ. ລົມກໍຊິລົມແດ່ຈັກໜ້ອຍເນາະ. ລົມວອຍໆ. ບັນຍາກາດຢູ່ໄຮ່ຢູ່ນາເນາະພີ່ນ້ອງ. ກໍຊຸ່ມເຢັນຢູ່ເນາະ ບັນຍາກາດ. ຢູ່ໄຮ່ຢູ່ນາຄືເກົ່າ. ກໍຕ້ອງຂໍໂທດຂໍອະໄພນຳເນາະພີ່ນ້ອງ ສຽງລົດມັນດັງແຮງເນາະ ສຽງລົດເຂົາດຸດນາເນາະ ອຶກກະທຶກຢູ່ ສຽງລົດດຸດນາ.